ເຮືອນຊານແບບນີ້ນີ້ແມ່ນຍັງຫຼົງເຫຼືອຢູ່ຕາມເຂດຊົນນະບົດລາວເຮົານະ. ແພເພິ່ນນຸ່ງ ເພິ່ນກໍຕ່ຳເອງພີ່ນ້ອງ ຕ່ຳຫູບເອງ ແລ້ວກໍເສື້ອຜ້ານີ້ກໍຕັດເອງ. ອັນນີ້ເປັນເອກະລັກເນາະ. ອັນນີ້ຄືໃບຫືດເນາະ ໃບຢາສູບ. ເດີນທາງກັນຕໍ່ພີ່ນ້ອງເອີຍເນາະ ເດີນທາງກັນຕໍ່. ດຽວບ່າວໂນຈະເດີນທາງເຂົ້າໄປໝູ່ບ້ານນາຍໆພຸ້ນແຫຼະ ໄປເບິ່ງເຮືອນຊານຂອງຊາວບ້ານເຂົາເຈົ້າຢູ່ທາງເຂດນັ້ນ. ສະບາຍດີແມ່. ເປາະຈະແລະ ສະໝໍເປາະ ເປາະປີໄດ້ບໍ່? ບໍ່ໄດ້ເຈົ້າ. ໂອ້ ເພິ່ນມາແຕ່ໄຮ່ພີ່ນ້ອງພຸ້ນ ສາມຫາສີ່ຄົນ. ໂອ້ ສູບບອກໄປນຳເນາະ ສູບບອກໄປພ້ອມພີ່ນ້ອງ. ອ້າວ ເປາະ ເປາະ ແມ່ ເປາະ ເປາະ. ໂອ້ ເພິ່ນມາແຕ່ໄຮ່ພີ່ນ້ອງ. ອັນນີ້ເພິ່ນພາຍອັນກະຍັງໄປນຳນະ. ອາຈ້ອຍບໍ່ພາຍໃນຫຼັງນີ້? ພຸ້ນ ມາແຕ່ໄຮ່ກັນ. ຜູ້ຍິງຢູ່ທາງເຂດນີ້ນີ້ ຈະໄປໄຮ່ໄປສວນນຳກັນແບບຊີ້ເນາະ. ຄືວິຖີຊີວິດຂອງຊາວບ້ານເຂົາເຈົ້າພີ່ນ້ອງ. ພາຍທາງຫຼັງເປັນອາຈ້ອຍກັບພາງນະ ອາແຕ້ນະ ທີ່ວ່າເປັນພາຍທາງຫຼັງນີ້ພີ່ນ້ອງເນາະ. ບ້ານເຮົາຈະໃຊ້ກະເປົາ ໃຊ້ຖົງປຸ໋ຍຕ່າງໆ ແຕ່ວ່າທາງນີ້ຍັງໃຊ້ເປັນໄມ້ ເປັນອຸປະກອນໃນການເຮັດໄຮ່ເຮັດສວນພີ່ນ້ອງເນາະ ຫຼືວ່າໃນການໃຊ້ເຄື່ອງປ່າຂອງດົງນະ ຂອງຢູ່ຂອງກິນຕ່າງໆ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າຢູ່ໃນຂຸນເຂົາເລີຍພີ່ນ້ອງເນາະ. ເສັ້ນທາງເຂົ້າໄປກໍຄືເຫັນເລີຍພີ່ນ້ອງເອີຍ ກະທີ່ເປັນເສັ້ນທາງທີ່ວ່າດີແດ່ ລຳບາກແດ່ພີ່ນ້ອງ ປົນເປກັນໄປເນາະ. ແຕ່ໝູ່ບ້ານເພິ່ນຢູ່ໃນຂຸນເຂົາອີ່ຫຼີພີ່ນ້ອງພຸ້ນ. ບັນຍາກາດບັກດີໆເລີຍ ບັນຍາກາດບັກດີເລີຍພີ່ນ້ອງ. ເປັນພູເຂົາທີ່ວ່າຂັ້ນລະຫວ່າງລາວກັບຫວຽດນາມ ຊາຍພູໜ່ວຍນີ້ ຈົນສຸດ ຈົນໄປຮອດອັນນັ້ນພຸ້ນແຫຼະພີ່ນ້ອງເນາະ ຮອດດາກຈຶງ ເມືອງດາກຈຶງ ແຂວງເຊກອງພຸ້ນພີ່ນ້ອງ. ພູເຂົາໜ່ວຍນີ້ຕິດຈອດກັນ. ຕອນນີ້ບ່າວໂນດມາຮອດບ້ານກະລໍໃຕ້ແລ້ວພີ່ນ້ອງ. ບ້ານກະລໍໃຕ້ນີ້ເປັນໝູ່ບ້ານໜຶ່ງທີ່ວ່າຢູ່ໃນເມືອງສະໝວຍ ແຂວງສາລະວັນເຮົາພີ່ນ້ອງເນາະ ຢູ່ຕິດກັບຊາຍແດນລາວຫວຽດນາມນະ. ເປັນໝູ່ບ້ານທີ່ວ່າເດີມໆພີ່ນ້ອງ ແລະໝູ່ບ້ານເພິ່ນນີ້ກໍໜ້າສົນໃຈ ກໍຄືມີບ້ານໄມ້ແບບໂບລານແດ່ພີ່ນ້ອງເນາະ ທີ່ວ່າຍັງຫຼົງເຫຼືອຢູ່ໃນໝູ່ບ້ານເພິ່ນ. ເອົາ ດຽວບ່າວໂນດກັບບ່າວຄຸຍຈະພາພໍ່ແມ່ພີ່ນ້ອງຍ່າງເລາະໆໝູ່ບ້ານເພິ່ນ. ນີ້ຄືບ້ານກະລໍໃຕ້ ເປັນໝູ່ບ້ານດັ້ງເດີມຂອງຄົນໃນຊົນເຜົ່າປາໂກະກະໂດພີ່ນ້ອງ ຢູ່ທາງເຂດຊາຍແດນລາວຫວຽດນາມນະ ທີ່ວ່າຕິດຈອດກັນ. ເຮືອນຊານຢູ່ທາງເຂດນີ້ນີ້ເປັນເຮືອນຊານເດີມໆພີ່ນ້ອງ ດັ້ງເດີມອີ່ຫຼີເນາະ ດັ້ງເດີມອີ່ຫຼີ ເປັນເຮືອນໄມ້ແບບຊີ້ພີ່ນ້ອງ ເຮືອນໄມ້ທີ່ມີລວດລາຍນະ ເປັນເຮືອນໄມ້ທີ່ວ່າມີລວດລາຍເດີມໆພີ່ນ້ອງ. ເຖິງວ່າຈະສ້າງເຮືອນເປັນເຮືອນຫຼັງໃໝ່ ເຮືອນຫຼັງໃຫຍ່ເນາະ ແຕ່ວ່າຊາວບ້ານເຂົາເຈົ້າກໍຍັງສ້າງເຮືອນແບບຍຸກເກົ່າຢູ່ພີ່ນ້ອງເນາະ. ນີ້ເປັນເຮືອນໄມ້ແບບຊີ້ ບ້ານເຮົານີ້ຫາບໍ່ເຫັນແລ້ວພີ່ນ້ອງ ເຮືອນໄມ້ແບບຊີ້ເນາະ ຫາບໍ່ເຫັນແລ້ວ. ເພິ່ນຈະທາສີແດງເດ້ພີ່ນ້ອງເນາະ ເພິ່ນຈະທາສີແດງ. ໂອ້ ບໍລິເວນນີ້ເພິ່ນເປັນບໍລິເວນທີ່ວ່າເພິ່ນຕາກເຂົ້າ ສ່ວນຫຼາຍເພິ່ນກໍເຮັດເປັນເຂົ້າໄຮ່ເດີພີ່ນ້ອງ ຕາກເຂົ້າໄຮ່ນະ ແລ້ວກໍຕາກຢາງບົງ. ອັນນີ້ຄືເຂົ້າໄຮ່ຂອງຊາວບ້ານເຂົາເຈົ້າ ອັນນີ້ຄືຢາງບົງພີ່ນ້ອງ. ຢາງບົງນີ້ ຕອນນີ້ເຂົາເຈົ້າກຳລັງຊື້ກັນ ເຂົາຈະເຮັດໃນຊ່ວງທີ່ວ່າກ່ອນຮອດລະດູຝົນພີ່ນ້ອງ. ຖ້າວ່າຝົນຕົກແລ້ວ ຊາວບ້ານເຂົາເຈົ້າຈະບໍ່ໄດ້ເຮັດແລ້ວບັດນີ້ ເພາະວ່າຊ່ວງນັ້ນມັນຈະບໍ່ມີແດດ. ສ່ວນຫຼາຍເຂົາຈະຂາຍເປັນແຫ້ງໆແບບຊີ້ໄປ ໃຫ້ກັບພໍ່ຄ້າຄົນກາງເນາະ ມາຮັບຊື້. ດຽວນີ້ໂລລະ 8000 ຫຼືວ່າໂລລະ 10 ບາດພີ່ນ້ອງ ໂລລະ 10 ບາດ ຂາຍໄປຫວຽດນາມ ເອົາໄປເຮັດທູບ ເອົາໄປເຮັດເຄື່ອງຫອມຕ່າງໆ ຫຼືວ່າເປັນເຄື່ອງຢາງຕ່າງໆ ພີ່ນ້ອງກໍໃຊ້ເປືອກຢາງບົງນີ້ແຫຼະພີ່ນ້ອງເອີຍເນາະ. ແລ້ວລະບໍ່ໄຮ່? ຍັງ ຍັງ ຍັງບໍ່ທັນແລ້ວເນາະ. ໂອ້ ຍັງຊິໄປສັກໄຮ່ອີກບໍ່ນີ້ ຫຼືວ່າໄປເສຍຫຍ້າ? ເສຍຫຍ້າ. ໂອ້ ສັກໄຮ່ນີ້ແລ້ວແລ້ວ ບັດນີ້ໄປເສຍຫຍ້າໄຮ່. ປະມານຈັກເດືອນເສຍເທື່ອໜຶ່ງແມ່? ເສຍຫຍ້າໄຮ່ນີ້ເສຍຕະຫຼອດບໍ່? ເສຍຕະຫຼອດ ເສຍຕະຫຼອດ. ໂອ້ ຊ່ວງຝົນຕົກແຮງນີ້ຫຍ້າມັນເກີດໄວເນາະ ກໍຕ້ອງໄດ້ໄປເສຍຫຍ້າໄຮ່ພີ່ນ້ອງ. ດຽວນີ້ຊາວບ້ານເຂົາເຈົ້ານີ້ເພິ່ນພາກັນສັກເຂົ້າແລ້ວແລ້ວ ຫຼືວ່າປູກເຂົ້າໄຮ່ຮຽບຮ້ອຍແລ້ວ ມີແຕ່ຕຽມໂຕໄປເສຍຫຍ້າໄຮ່ ອາທິດໜຶ່ງສອງອາທິດໄປເສຍເທື່ອໜຶ່ງນະ. ຊ່ວງລະດູນີ້ກໍຊິເປັນຊ່ວງຕົ້ນຝົນພີ່ນ້ອງເອີຍເນາະ ຊ່ວງຕົ້ນຝົນ ດ້ານເຂົ້າໃນໄຮ່ມັນກຳລັງເລີ່ມໃຫຍ່ ແລ້ວກໍຫຍ້າກໍໃຫຍ່ຄືກັນ. ການແຕ່ງໂຕຂອງເພິ່ນຢູ່ທາງເຂດຊົນເຜົ່າເຮົາຈະມີເອກະລັກເດ້ພີ່ນ້ອງ ກໍເປັນເສື້ອຜ້າເນາະ ເສື້ອຜ້າເພິ່ນ. ອັນນີ້ຊື້ຢູ່ຕະຫຼາດບໍ່ ຫຼືວ່າເຮັດເອົາເອງ? ເສື້ອນີ້ ເພິ່ນຈະອັນນັ້ນຕັດເອງນະ. ຕັດເອງ ຕັດເອງ ຕຳເອງບໍ່ແພນີ້? ແພເພິ່ນນຸ່ງ ເພິ່ນກໍຕຳເອງພີ່ນ້ອງ ຕຳຫູບເອງ ແລ້ວກໍເສື້ອຜ້ານີ້ກໍຕັດເອງ. ອັນນີ້ເປັນເອກະລັກເນາະ ຂອງພີ່ນ້ອງຊົນເຜົ່າ ເຜົ່າປະໂກະກະໂດບໍ່ທາງນີ້? ໂອ້ ປະໂກະເນາະ ພີ່ນ້ອງຊົນເຜົ່າປະໂກະ ພີ່ນ້ອງເອີຍເນາະ. ການແຕ່ງໂຕຂອງເພິ່ນກໍຊິເປັນແບບນີ້. ອີ່ແມ່ຄືກັນນີ້ ເພິ່ນນຸ່ງສິ້ນລວດລາຍນີ້ນະ ລວດລາຍນີ້ກໍບໍ່ໄດ້ຄືກັບບັນດາເຜົ່າອື່ນໆ ພີ່ນ້ອງເນາະ. ໃສ່ຄໍ ເພິ່ນຈະໃສ່ເປັນໃສ່ຄໍຕຸ່ມນະ ແບບຊີ້. ເອົາ ຂອບອົກຂອບໃຈເດີ. ເຮືອນຊານຂອງເພິ່ນນີ້ຈະເປັນເຮືອນຊານໄມ້ທັງໝົດພີ່ນ້ອງ ມີປະມານສອງຫ້ອງນອນ ເຮັດເປັນເຮືອນຫຼັງນ້ອຍໆ ແຕ່ວ່າເປັນເຮືອນໄມ້ຍົກສູງນະ. ແຕ່ເມື່ອກ່ອນເຮືອນຊານຢູ່ທາງເຂດນີ້ຈະເປັນເຮືອນຊານທີ່ວ່າ ອັນນັ້ນ ເປັນເຮືອນຊານທີ່ວ່າມຸງຫຍ້າພີ່ນ້ອງ ຜ້າກະແຕະເນາະ. ແຕ່ເມື່ອກ່ອນມຸງຫຍ້າ ຜ້າກະແຕະ ຫຼືວ່າມຸງໃບຕອງຄໍຕ່າງໆ. ແຕ່ວ່າມາໃນປັດຈຸບັນນີ້ກໍເຮືອນຊານເຂົາກໍພັດທະນາໄປຕາມການເວລາພີ່ນ້ອງ ກໍຊິເປັນເຮືອນຊານໄມ້ແບບນີ້ເນາະ ເປັນເຮືອນຊານໄມ້ແບບຊີ້. ຕີນເສົານີ້ຈະເປັນປູນແລ້ວ ບັດນີ້ເອົາມາຮອງຈະເປັນປູນແລ້ວເດ້ພີ່ນ້ອງ ຈະເປັນປູນສຳເລັດຮູບທີ່ວ່າຊື້ມາຮອງເນາະ. ອັນນີ້ຈະເປັນເຮືອນຊົງເກົ່າເພິ່ນ ເຮືອນເພິ່ນແຕ່ສະໄໝກ່ອນຈະເປັນແບບນີ້. ອັນນີ້ຈະເປັນເຮືອນຊົງເກົ່າ ເຮືອນຊົງເກົ່າເພິ່ນນີ້ແມ່ນເພິ່ນຈະເອົາອັນນັ້ນ ເອົາຫີນມາຮອງພີ່ນ້ອງເນາະ ເອົາຫີນມາຮອງ ກໍຄືຫີນມາຈາກແມ່ນ້ຳເຊໂປນນີ້. ອັນນີ້ຄືເຮືອນຊົງເກົ່າເພິ່ນນະ ເປັນແບບນີ້ ເຮືອນຊົງເກົ່າ ກໍຍັງຫຼົງເຫຼືອຢູ່ພີ່ນ້ອງ ແຕ່ວ່າກໍຍັງບໍ່ຫຼາຍນະ ຍັງຫຼົງເຫຼືອຢູ່ ແຕ່ຍັງວ່າຍັງບໍ່ຫຼາຍ. ເຮືອນເພິ່ນສ້າງມານີ້ເປັນເຮືອນຢູ່ໃກ້ໆກັນເນາະ ເຮືອນຢູ່ໃກ້ໆກັນ ເປັນເຮືອນໄມ້ຢູ່ໃກ້ໆກັນ. ສ່ວນຫຼາຍກໍຊິບໍ່ມີຮົ້ວພີ່ນ້ອງເນາະ ບໍ່ມີຮົ້ວ ບໍ່ມີຫຼັກແດນເດີ. ເຮືອນທາງເຂດນີ້ສ່ວນຫຼາຍກໍຈະເປັນພີ່ນ້ອງກັນທັງນັ້ນ ທີ່ວ່າເຂົາເຈົ້າມາຢູ່ ລູກໆຫຼານໆ ເລັກໆນ້ອຍໆ ເຂົາກໍຊິນັ່ງຫຼິ້ນຢູ່ກ້ອງຕາລ່າງແບບຊີ້ ໃນຊ່ວງທີ່ບໍ່ມີວຽກ ໃນຊ່ວງທີ່ບໍ່ໄດ້ໄປໂຮງຮຽນພີ່ນ້ອງເນາະ ເຂົາກໍຊິນັ່ງຫຼິ້ນຢູ່ເຮືອນຢູ່ຊານແບບນີ້ແຫຼະ. ສະບາຍດີ ສະບາຍດີ. ພັກໂຮງຮຽນບໍ່ຊ່ວງນີ້? ບໍ່ໄດ້ໄປໂຮງຮຽນບໍ່? ໂອ້ ພາກັນຮຽນຢູ່ໃສ? ໂອ້ ບ້ານຕະເລງພຸ້ນ. ໂອ້ ບ້ານໃຫຍ່ໂຕນັ້ນເນາະ. ນັ້ນລູກໆຫຼານໆໄປຮຽນຢູ່ພຸ້ນນະພີ່ນ້ອງເນາະ ຢູ່ບ້ານກະເລງນະ ບ້ານທີ່ເຮົາເຂົ້າມາພຸ້ນແຫຼະ. ເຮືອນຊານເພິ່ນຄັກພີ່ນ້ອງ ຄັກໆໆ. ບັນຍາກາດມາໃນຊ່ວງນີ້ກໍຊິເປັນບັນຍາກາດແບບນີ້ແຫຼະ ທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ເຮືອນຊານເຂົາເຈົ້າກໍຊິເປັນເຮືອນຊານເຮືອນໄມ້ທັງໝົດ. ໝູ່ບ້ານນີ້ຢູ່ກັນແບບແອອັດເລີຍພີ່ນ້ອງ ຢູ່ກັນແບບແອອັດນະ ໝູ່ບ້ານເພິ່ນ. ສະບາຍດີ ສະບາຍດີ ສະບາຍດີ. ເພິ່ນບໍ່ເຂົ້າໃຈພາສາລາວເດີພີ່ນ້ອງເນາະ. ເພິ່ນເປັນຄົນລຸ້ນເກົ່າ ເພິ່ນເລີຍບໍ່ເຂົ້າໃຈພາສາລາວ. ເອົາ ເປາະໆ ອີ່ແມ່ເອີຍ ບໍ່ເປັນຫຍັງ. ໂອ້ ອັນນີ້ຄືຫືດ ຫືດ ຫຼືໃບຢາສູບພີ່ນ້ອງ. ອັນນີ້ຄືໃບຫືດເນາະ ໃບຢາສູບ. ເພິ່ນຕາກນີ້ ຕາກເອົາໄວ້ຂາຍບໍ່ອີ່ແມ່? ຂາຍບໍ່? ໂອ້ ໄວ້ສູບເອງບໍ່? ໂອ້ ຂາຍແດ່ ສູບແດ່ພີ່ນ້ອງເນາະ ໃບຫືດນີ້. ສ່ວນຫຼາຍຊາວບ້ານເຂົາເຈົ້າ ຄົນທາງນີ້ເຂົາເຈົ້າສູບຢາແບບຊີ້ ຢາແບບນີ້ ຖ້າໃຜບໍ່ເຄີຍສູບນີ້ ເປັນວິນເດ້ພີ່ນ້ອງເອີຍ. ມັນປຸກຂະໜາດເດ້ ຢານີ້ມັນປຸກຂະໜາດເລີຍນະ ຢາທີ່ວ່າເພິ່ນປູກເອງນີ້. ໂອ້ ລຸ່ມໆລົງໄປແມ່ນເປັນແມ່ນ້ຳເຊໂປນເດ້ພີ່ນ້ອງ. ລຸ່ມໆລົງໄປພຸ້ນຈະເປັນແມ່ນ້ຳເຊໂປນ. ຊາວບ້ານເຂົາເຈົ້າຢູ່ຕິດກັບແມ່ນ້ຳເຊໂປນເລີຍ. ລຸ່ມໆລົງມານີ້ຈະເປັນແມ່ນ້ຳເຊໂປນ. ບາງຄົນທີ່ວ່າບໍ່ໄດ້ໃຊ້ນ້ຳ ກະເຂົາເຈົ້າກະ ບໍ່ໄດ້ໃຊ້ນ້ຳບາດານ ຫຼືວ່າບໍ່ໄດ້ໃຊ້ນ້ຳລິນ ເຂົາເຈົ້າກໍຊິເອົານ້ຳອັນນີ້ແຫຼະພີ່ນ້ອງເນາະ ໄປໃຊ້ ເປັນຫວ່າງອາບນ້ຳ ເປັນຫວ່າງທຳມາຫາກິນນະ. ອັນນີ້ຄືແມ່ນ້ຳເຊໂປນ ອັນນີ້ຄືທ່ານ້ຳຂອງຊາວບ້ານເຂົາເຈົ້າ ເຂົາອາບນ້ຳຍາມແລງພີ່ນ້ອງເນາະ ກໍຊິຢູ່ຫວ່າງນີ້ ເປັນທ່ານ້ຳຢູ່ໃນບ້ານເຂົາເຈົ້າ. ຜູ້ໃດທີ່ບໍ່ມີນ້ຳລິນ ນ້ຳບາດານ ມາຮອດເຮືອນຮອດຊານ ກໍຊິໃຊ້ນ້ຳອັນນີ້ແຫຼະອາບ ພີ່ນ້ອງເນາະ. ບາງຄົນອາດຈະດື່ມ ກໍໃຊ້ນ້ຳອັນນີ້ເປັນນ້ຳດື່ມນ້ຳອາບ ພີ່ນ້ອງເອີຍເນາະ. ນີ້ ອັນນີ້ຄືແມ່ນ້ຳເຊໂປນທີ່ວ່າໄຫຼມາແຕ່ຫວຽດນາມພຸ້ນໃດ໋ພີ່ນ້ອງ ໄຫຼມາແຕ່ເທິງພຸ້ນເນາະ ທາງເທິງລົງໄປພຸ້ນຈະເປັນຫວຽດນາມນະ ທາງເທິງລົງໄປພຸ້ນຈະເປັນຫວຽດນາມ. ໂອ້ ປ່າເບື້ອງທາງໜ້ານີ້ຈະເປັນປ່າມະເຫສັກເພິ່ນໄດ໋ພີ່ນ້ອງເນາະ ເປັນປ່າມະເຫສັກ ຂ້າງໜ້າເຂົ້າໄປນີ້ ເຂົາຈະບໍ່ໄດ້ຕັດໄມ້ທຳລາຍປ່ານະ ຫາຢູ່ຫາກິນກໍບໍ່ໄດ້ຫາເດ້ ປ່າມະເຫສັກພີ່ນ້ອງ ຄືວ່າເປັນປ່າເຂົາໄວ້ເຮັດຮີດຢູ່ໃນບ້ານເຂົາເຈົ້າ. ໂອ້ ງາມໄປອີກແບບພີ່ນ້ອງ ແມ່ນ້ຳເຊໂປນຢູ່ທາງເຂດນີ້ເນາະ ເປັນແມ່ນ້ຳສາຍໃຫຍ່ ແລະ ສາຍຫຼັກຂອງຊາວບ້ານເຂົາເຈົ້າ. ບັນຍາກາດດີ ແຕ່ວ່າເຮົາມາໃນຊ່ວງນີ້ ຊ່ວງທ່ຽງໆ ຖ້າວ່າເຮົາມາໃນຊ່ວງແລງໆນີ້ ຄົນອາດຈະເຕັມເລີຍພີ່ນ້ອງເນາະ. ໃນຊ່ວງແລງໆນີ້ ເຂົາເຈົ້າລົງມາອາບນ້ຳ ມາໃສ່ນ້ຳ. ຢູ່ນີ້ໄປກໍຊິເປັນເລົ້າ ເລົ້າເຂົ້າ ຍຸງຂ້າວເພິ່ນ. ບາງຫຼັງຄາເຮືອນກໍຊິເອົາໄວ້ໃກ້ເຮືອນ ບາງຫຼັງຄາເຮືອນເພິ່ນກໍຈະມາໄວ້ນອກຈັ່ງຊີ້ເນາະ. ເວລາເກັບກ່ຽວເຂົ້າມາເປັນທີ່ຮຽບຮ້ອຍ ເພິ່ນກໍເອົາມາປະໄວ້ ເອົາມາປະໄວ້ນີ້ພີ່ນ້ອງເນາະ ເອົາເຂົ້າມາປະໄວ້ນີ້ ແລ້ວກໍເວລາເຮັດຮີດເຮັດຄອງກໍມາເຮັດຮີດຢູ່ນີ້ເນາະ. ການເຮັດຮີດ ເຮັດບຸນເລົ້າເຂົ້າພີ່ນ້ອງ ທາງເຂດນີ້ເຂົາຈະຮ້ອງວ່າບຸນເລົ້າເຂົ້ານະ. ປະມານເດືອນ 12 ເຂົາເຈົ້າຈະເຮັດບຸນເລົ້າເຂົ້າເພິ່ນ. ເຂົ້າປະແບບຊີ້ນີ້ ເຄື່ອງເຂົາເຈົ້າຈະບໍ່ໄດ້ເສຍເດ້ ເຂົ້າເຂົາຈະບໍ່ໄດ້ເສຍພີ່ນ້ອງເອີຍ ເພາະວ່າຄົນເຂດນີ້ເຂົາຍັງນັບຖືຜີຢູ່ເນາະ. ສະນັ້ນເຂົາຈະຢ້ານເລື່ອງຮີດເລື່ອງຄອງນະ ຄົນຢູ່ທາງເຂດນີ້ນີ້. ສ່ວນຫຼາຍກໍຊິເປັນຍຸງຂ້າວ ຫຼືວ່າເລົ້າເຂົ້າທັງໝົດເລີຍພີ່ນ້ອງເນາະ. ສ່ວນຫຼາຍກໍຊິເປັນຍຸງຂ້າວເລົ້າເຂົ້າຢູ່ໃກ້ໆເຮືອນ. ກໍເປັນຄອກສັດນະ ຢູ່ນີ້ເປັນຄອກສັດເພິ່ນຢູ່ນີ້. ອັນນີ້ກໍຈະເປັນໂຮງຮ່ຳໂຮງຮຽນ ຈະເປັນໂຮງຮຽນປະຖົມສົມບູນ ເປັນໂຮງຮຽນປະຖົມສົມບູນ ທີ່ວ່າລູກໆຫຼານໆເຂົາເຈົ້າມາຮຽນຢູ່ນີ້. ໂອ້ໂຕ ສ່ວນຫຼາຍກໍເຮົາເຂົ້າມາໃນເຂດນີ້ກໍຊິເປັນເຮືອນໄມ້ພີ່ນ້ອງເນາະ ຈະເປັນເຮືອນໄມ້. ຊາວບ້ານເຂົາຈະເຮັດເຮືອນໄມ້ທັງໝົດເລີຍນະ. ຕາມເດີ່ນນີ້ກໍຊິເປັນຢາງບົງ ອັນນີ້ຢາງບົງໄວ້ຂາຍກັບພວກຄ້າຫວຽດນາມ ພວກຄ້າຄົນກາງ ຫຼາຍເດ້ພີ່ນ້ອງ ໃນຊ່ວງລະດູແລ້ງແບບຊີ້ ໃນຊ່ວງຕົ້ນຝົນແບບຊີ້ນະເນາະ. ເບິ່ງເຂົາເຈົ້າເຮັດຫຍັງພີ່ນ້ອງຢູ່ນີ້. ໂອ້ ເຂົາເຮັດເຮືອນອັນນີ້ ດຽວພາພໍ່ແມ່ພີ່ນ້ອງມາເບິ່ງ ຊາວບ້ານເຂົາເຈົ້າເຮັດເຮືອນເຮັດຊານ. ສະບາຍດີ ສະບາຍດີ ສະບາຍດີ. ເຮັດເຮືອນ ໂອ້ ເພິ່ນຕໍ່ເຕີມເຮືອນເພິ່ນ ແປງໃໝ່ ແປງເຮືອນໃໝ່. ແມ່ນ. ໂອ້ ໂດຍ ເຮັດເອງເລີຍ. ເຮັດເອງ. ໄດ້ຈ້າງຊ່າງບໍ່ນີ້? ບໍ່ມີ ຈ້າງເອງ. ໂອ້ ແຮງຊ່ອຍແຮງເນາະ. ບໍ່ມີເງິນຈ້າງ. ບໍ່ມີເງິນຈ້າງ. ແມ່ນ. ເຮັດເອງ. ເພິ່ນຕໍ່ເຮືອນເພິ່ນ ຕໍ່ເຕີມເຮືອນເພິ່ນພີ່ນ້ອງ. ສ້າງເອງ ເຮັດເອງເດ້. ຫຼັງນີ້ເຮັດເອງເລີຍ ຊື້ແຕ່ເຫຼັກມາກັບອຸປະກອນນະ. ແມ່ນ. ກໍພາກັນເຮັດເອງເລີຍ ກະຄອບຄົວດຽວກັນໄດ້ຊ່ອຍກັນເນາະ. ແມ່ນແຫຼະ. ນີ້ກຳລັງຊິເຮັດເສົາ. ແມ່ນແຫຼະ. ຕີປອກເສົາເຮືອນ. ອັນນີ້ເພິ່ນຊິເທພື້ນເຮືອນ ຕີພື້ນເສົາເພິ່ນນີ້. ພື້ນເສົາເຮືອນເພິ່ນ. ໃສ່ເຫຼັກອັນນີ້ພີ່ນ້ອງເນາະ. ເຮັດເປັນເຫຼັກໝົດແລ້ວດຽວນີ້ນະ. ເຮືອນໃນປັດຈຸບັນນີ້ ທາງເຂດນີ້ກໍຊິເປັນເຮືອນປູນ ເຮືອນດິນ ເຮືອນກໍ່ແລ້ວນະ. ອີກຕໍ່ໜ້າໄປເປັນເຮືອນໄມ້ຍົກສູງໆ ໄມ້ແບບເດີມໆນີ້ອາດຈະບໍ່ມີລະ ຕໍ່ໜ້າໄປພີ່ນ້ອງເອີຍເນາະ. ເນາະ ໃຜກໍເຮັດເຮືອນກໍ່ໝົດແຫຼະບັດນີ້. ເຮືອນໄມ້ກໍຢາກເລືອນຫາຍໄປຈາກການເວລາພີ່ນ້ອງ. ນີ້ແຫຼະເຮືອນໄມ້ ບ້ານໄມ້ພີ່ນ້ອງເນາະ. ບ້ານໄມ້ ບ້ານເກົ່າ ບ້ານເດີມ ຂອງຄົນໃນເຂດຊົນນະບົດລາວເຮົາ. ເຮືອນຊານເພິ່ນກະມາໃນປັດຈຸບັນນີ້ກະຊິເຮັດເປັນເຮືອນທີ່ວ່າໝັ້ນຄົງກວ່າເກົ່າໄປກະເນາະ. ເປັນເຮືອນຍົກສູງທັງໝົດເລີຍ ເປັນເຮືອນໄມ້ຍົກສູງທັງໝົດພີ່ນ້ອງເນາະ. ເຮືອນໄມ້ຍົກສູງນີ້ ເຮົາຈະເຫັນແຕ່ຢູ່ໃນເຂດນີ້. ງາມໄປອີກແບບພີ່ນ້ອງເອີຍ ເຮືອນຊານເພິ່ນເນາະ ງາມໄປອີກແບບ. ຈະບໍ່ຄືກັບເຮືອນໃນເມືອງ. ເຮືອນຄົນໃນເຂດຊົນນະບົດນີ້ເປັນເຮືອນທີ່ວ່າເດີມໆ ພີ່ນ້ອງ. ປັນເຮືອນເດີມໆແບບຊີ້. ໄມ້ນີ້ກໍຫາຍາກເຂົ້ານັບມື້ແລ້ວພີ່ນ້ອງເນາະ. ສະນັ້ນຊາວບ້ານເຂົາເຈົ້າກໍຊິໄດ້ເຮັດເປັນເຮືອນກໍ່ ເຮືອນວິນ ເຮືອນປູນແຫຼະພີ່ນ້ອງເນາະ. ເພາະວ່າມັນຫາໄດ້ງ່າຍນະ ມັນຫາໄດ້ງ່າຍກວ່າ. ເຮືອນຊານເພິ່ນແຕ່ສະໄໝ 10 ປີກ່ອນພີ່ນ້ອງ ຈະເປັນເຮືອນແບບນີ້ເນາະ. ເຮືອນຊານແບບນີ້ນີ້ແມ່ນຍັງຫຼົງເຫຼືອຢູ່ຕາມເຂດຊົນນະບົດລາວເຮົານະ ເປັນເຮືອນໄມ້ ແຕ່ວ່າຊາວບ້ານເຂົາເຈົ້າຈະທາສີເດ້ ຢູ່ທາງເຂດນີ້ນີ້ ຈະມີສີຟ້າ ສີຂຽວ ສີແດງພີ່ນ້ອງ ສີຂາວເນາະ. ເອກະລັກເຮືອນຊານເພິ່ນກໍຊິເປັນແບບນີ້ເລີຍ. ຢູ່ທາງບ້ານເຮົາມັນຈະບໍ່ມີແຫຼະພີ່ນ້ອງເນາະ ເຮືອນແບບນີ້ນີ້ຈະຫາຍາກ. ອະນາຄົດຕໍ່ໜ້າໄປແຖວນີ້ກໍຊິບໍ່ມີຄືກັນແລ້ວ ເລີ່ມໝົດເລືອນຫາຍໄປຈາກການເວລາພີ່ນ້ອງເນາະ. ໂອ້ ສະບາຍດີ. ເພິ່ນພາກັນເຮັດຫຍັງນີ້? ກິນສົ້ມ. ພາກັນກິນສົ້ມໝາກມ່ວງ. ນັ່ງຢູ່ກ້ອງຕາລ່າງ ເຢັນເນາະ ອາກາດເຢັນເນາະ ທາງນີ້ເນາະ ເນາະ. ອາກາດເຢັນ. ຢູ່ທາງພຸ້ນນະຮ້ອນກວ່ານີ້ພີ່ນ້ອງເອີຍ ອາກາດຈະເຢັນ. ພີ່ນ້ອງເຮົານີ້ ພີ່ນ້ອງຊົນເຜົ່າເຮົານີ້ ແມ່ນເພິ່ນພາກັນນັ່ງກິນໝາກມ່ວງ ນັ່ງລົມກັນນະ ນີ້. ອັນນີ້ຄືໝາກມ່ວງ ຄືແຈ່ວ. ປົບ ເພິ່ນອາຍ. ເຂົາບໍ່ເຄີຍເຫັນ ເຂົາອາຍ. ສ່ວນຫຼາຍໝູ່ບ້ານນີ້ ສ່ວນຫຼາຍຈະເປັນພີ່ນ້ອງກັນໝົດເດ້ບໍ່? ແມ່ນ. ສຳພໍເຮືອນຊານເພິ່ນບໍ່ໄດ້ເຮັດຮົ້ວເນາະ ຢູ່ໃກ້ໆກັນແບບຊີ້ ພີ່ນ້ອງ ໄທຢູ່ເດ້. ອັນນີ້ບໍ່ມີອາຍ ອັນນີ້ ລູກຫຼານ ລູກຫຼານເນາະ ອາຍຄືກັນ. ໂອ້ ເປັນບ້ານທີ່ວ່າໃຫຍ່ເຕີບພີ່ນ້ອງ ບ້ານອັນນີ້ເນາະ. ຕ່າງແຕ່ວ່າເພິ່ນນີ້ ແມ່ນເຮືອນເພິ່ນນີ້ຈະເຮັດເປັນເຮືອນກໍ່ແຫຼະ ຈະສ່ວນຫຼາຍແລ້ວເດ້ ມາໃນປັດຈຸບັນ ເຮືອນກໍ່ເຮືອນດິນເດ້. ດິນບລັອກນີ້ເຮັດເອງບໍ່? ເຮັດເອງແຫຼະ. ໂອ້ ເບິ່ງ ດຽວບ່າວໂນດຈະພາໃຫ້ພີ່ນ້ອງໄປເບິ່ງດິນບລັອກ. ດິນບລັອກຂອງຊາວບ້ານເຂົາເຈົ້ານີ້ ເຈົ້າຈະຕີເອງນະ ເຮັດເອງນະ ຝີມືຂອງຄົນລາວເຮົາ ເຂົາຈະບໍ່ໄດ້ຊື້ຢູ່ໃນໂຮງຈັກໂຮງງານນະ. ຜະລິດເອງ ຕີເອງ. ໂອ້ ດິນບລັອກນີ້ຜະລິດເອງ. ຕີເອງ. ຊື້ໂຮງມັນບໍ່ ຫຼືວ່າແນວໃດ? ຊື້ໂຮງຫວຽດ. ໂຮງຫວຽດມາ. ໂອ້ ຫວຽດຂາຍໂຮງ ຊື້ເອົາ ຊື້ເອົາແຕ່ໂຮງ. ປູນນີ້ເອົາແຕ່ເມືອງ. ປູນນີ້ຊື້ແຕ່ເມືອງ. ແມ່ນ. ບັດຫີນບັດຊາຍເດ້? ຫີນຊາຍເອົາແຕ່ເຊໂປນນີ້. ໂອ້ ເອົາໃນແມ່ນ້ຳເຊໂປນນະ. ບລັອກນີ້ເປັນບລັອກທີ່ວ່າສຳເລັດຮູບ ທີ່ວ່າຊາວບ້ານຊື້ນຳຫວຽດນາມ ຄົນຫວຽດນາມມາຂາຍ. ແລ້ວກະປູນນີ້ເພິ່ນກໍຊື້ມາແຕ່ເມືອງສະໝວຍນີ້ ພີ່ນ້ອງເນາະ. ສ່ວນຫີນກັບຊາຍນີ້ເອົາຢູ່ແມ່ນ້ຳເຊໂປນ. ເຊໂປນ ຫີນກັບຊາຍ. ຕີດິນບລັອກແບບຊີ້ນີ້ ມື້ໜຶ່ງໄດ້ຈັກກ້ອນນາຍ? ໄດ້ມື້ໜຶ່ງ 60 80 ພຸ້ນແຫຼະ ຮອດ 100 ພຸ້ນແຫຼະ ຄັນ ໂອ້ ສົມມຸດວ່າກະສອບໜຶ່ງກໍໄດ້ 50 ກ້ອນ. 50 ກ້ອນ. ໂອ້ ອີງຕາມບາງມື້. ອີງຕາມ ໃສ່ຫຼາຍກໍ 60 70 ພຸ້ນ. ໃສ່ໃຫ້ມັນເຂັ້ມໆກໍ 50. ໂອ້ ອັນນີ້ຄືເພິ່ນເຮັດເອງເລີຍ. ມື້ໜຶ່ງນີ້ໄດ້ຫຼາຍກ້ອນເຕີບພີ່ນ້ອງເອີຍເນາະ. ຄ່ອຍເຮັດໄປເນາະ. ແມ່ນ. ຈັກໜ້ອຍອີກຕໍ່ໜ້າໄປເພິ່ນກໍຊິໄດ້ເປັນເຮືອນກໍ່ແຫຼະ ເຮືອນເພິ່ນນີ້. ເປັນບລັອກສຳເລັດຮູບ. ດິນບລັອກນີ້ບໍ່ມີຮູໄດ໋ພີ່ນ້ອງ. ເປັນບລັອກຕັນເລີຍນະນີ້ນະ. ເປັນຮູເປັນຕັນເລີຍ. ຮູຕັນໄດ໋ນີ້ ເຫັນບໍ່? ອາໄສກ້ອນຫີນກໍໄດ້. ຢູ່ລຸ່ມມັນກ້ອນຫີນນຳ. ຫີນນ້ອຍ. ເປັນຫີນນ້ອຍປົນ. ປົນກັນ. ເອົາ ຂອບໃຈອ້າຍ ຂອບໃຈຫຼາຍໆເດີ. ໃຫ້ມັນບໍ່ເປືອງນະ. ໂດຍ ປະຢັດແດ່ ປະຢັດປູນ.